ໃນວັນທີ 29 ກັນຍາ 2025 ກະຊວງການເງິນໄດ້ຈັດກອງປະຊຸມປະກອບຄຳເຫັນຕໍ່ຮ່າງລາຍງານການເມືອງ ແຜນພັດທະນາຂະແໜງການເງິນສະໄໝທີ 5 ແລະ ທາບທາມບຸກຄະລາກອນເພື່ອສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກກະຊວງການເງິນສະໄໝທີ 4 ໂດຍການເປັນປະທານຂອງສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການເງິນ, ມີສະຫາຍຮອງເລຂາຄະນະບໍລິຫານງານພັກກະຊວງ, ກຳມະການປະຈຳພັກ, ພ້ອມດ້ວຍສະຫາຍຜູ້ແທນຕາງໜ້າຈາກຄະນະຈັດຕັ້ງສູນກາງພັກ, ຫ້ອງວ່າການສູນກາງພັກ ແລະ ບັນດາສະຫາຍຜູ້ແທນກອງປະຊຸມເຂົ້າຮ່ວມ. ໃນກອງປະຊຸມໄດ້ຜ່ານຮ່າງລາຍງານການເມືອງກອງປະຊຸມໃຫຍ່ຜູ້ແທນສະໄໝທີ 4 ຂອງຄະນະບໍລິຫານງານພັກກະຊວງການເງິນ, ຮ່າງບົດສຳຫຼວດການນຳພາລວມ ແລະ ຮ່າງແຜນພັດທະນາຂະແໜງການເງິນ ເພື່ອໃຫ້ບັນດາຜູ້ແທນໄດ້ຄົ້ນຄວ້າປະກອບຄຳຄິດຄຳເຫັນຕໍ່ບັນດາຮ່າງເອກະສານດັ່ງກ່າວ. ໂອກາດນີ້ ສະຫາຍ ສັນຕິພາບ ພົມວິຫານ ໃຫ້ຮູ້ວ່າ ກອງປະຊຸມຄັ້ງນີ້ໄດ້ໄຂຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກອງທັບ ແລະ ປວງຊົນລາວທັງຊາດ ພວມອອກແຮງແຂ່ງຂັນກັນຈັດຕັ້ງຜັນຂະຫຍາຍມະຕິຂອງກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ຕິດພັນກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ປີ 2021 ຫາ 2025 ໃຫ້ປາກົດຜົນເປັນຈິງ, ໂດຍສະເພາະອົງຄະນະພັກກະຊວງການເງິນ ພວມສຸມໃສ່ຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2025 ໃຫ້ບັນລຸຜົນສຳເລັດຕາມຄາດໝາຍ ແລະ ສ້າງຜົນງານຄຳນັບຮັບຕ້ອນສາມວັນປະຫວັດສາດຂອງຊາດ, ຂອງພັກ ແລະ ວັນສ້າງຕັ້ງຂະແໜງການເງິນຄົບຮອບ 75 ປີ ຢ່າງເປັນຂະບວນຟົດຟື້ນ. ພ້ອມກັນນັ້ນ, ສະຫາຍເລຂາຄະນະບໍລິຫານງານພັກກະຊວງ ຍັງໄດ້ສະແດງຄວາມເຊື່ອໝັ້ນຕໍ່ບັນດາສະຫາຍກຳມະການປະຈຳພັກ, ກຳມະການຄະນະບໍລິຫານງານພັກກະຊວງ ຕະຫຼອດຮອດຜູ້ແທນສົມບູນ ແລະ ສຳຮອງ ຈົ່ງພ້ອມກັນເຊີດຊູຄວາມຮັບຜິດຊອບສູງ, ສຸມຈິດສຸມໃຈ ແລະ ສະຕິປັນຍາຂອງຕົນເຂົ້າໃນການຄົ້ນຄວ້າ, ເລືອກເອົາບຸກຄະລາກອນທີ່ມີຄວາມຮູ້, ຄວາມສາມາດ, ມີມາດຖານເງື່ອນໄຂຄົບຖ້ວນຕາມທີ່ກຳນົດໄວ້ ເພື່ອປະກອບເຂົ້າໃນໂຄງປະກອບຄະນະບໍລິຫານງານພັກກະຊວງການເງິນຊຸດໃໝ່ ເພື່ອສືບຕໍ່ນຳພາຊີ້ນຳຂະແໜງການເງິນໃຫ້ມີຄວາມເຂັ້ມແຂງ. ໃນກອງປະຊຸມຄັ້ງນີ້, ສະຫາຍ ພູໂຂງ ພິລາເພັດ ຄະນະຈັດຕັ້ງສູນກາງພັກ, ຫົວໜ້າກົມກໍ່ສ້າງພັກ ໄດ້ຂຶ້ນຜ່ານເນື້ອໃນມາດຖານເງື່ອນໄຂຂອງຜູ້ສະໝັກເຂົ້າໂຄງປະກອບຄະນະບໍລິຫານງານພັກກະຊວງການເງິນສະໄໝທີ 4 ຮອບທີ 2 ແລະ ແນະນຳວິທີການຕ່າງໆ. ຈາກນັ້ນ, ບັນດາຜູ້ແທນເຂົ້າຮ່ວມກອງປະຊຸມໄດ້ດຳເນີນການປ່ອນບັດທາບທາມຕາມຂັ້ນຕອນທີ່ໄດ້ກຳນົດໄວ້ໃນລະບຽບການ.